ອາບແບບເສື້ອປຽກແບບນີ້ເລີຍນີ້ເນາະ. ໂດຍ. ອັນນີ້ບໍ່? ໂອ້ ແມ່ນນີ້ເນາະ. ໂອ້ ໃຊ້ມີແຕ່ສາດນີ້ບໍ່? ໂດຍ. 600,000. 600,000. ໂດຍ. ບໍ່ແມ່ນ 700,000 ບໍ່? 600,000. ເອົາ. ໂອ້ຍ ເຫັນແລ້ວພີ່ນ້ອງເອີຍເນາະ. ລູກນອນຢູ່ ແມ່ນອນຢູ່ໃນຫ້ອງນ້ຳພີ່ນ້ອງເອີຍເນາະ. ທາງນ້ອງຮັງ ເອົາ ບໍ່ຕິແລ້ວພີ່ນ້ອງເອີຍເນາະ. ໝ່ອງໃດມັນເຢັນ ມັນຊຸ່ມເຢັນນີ້ກໍລີ້ຊົນລີ້ເຊົາຢູ່ກ່ອນແຫຼະພີ່ນ້ອງເອີຍ ເພາະວ່າມັນແດດຮ້ອນເອົ້າແຮງ. ຕັ້ງແຕ່ 10 ໂມງເປັນຕົ້ນໄປນີ້ ປ້າ ພີ່ນ້ອງເນາະ ເອົາເລື່ອງເລີຍພີ່ນ້ອງເອີຍເນາະ. ຍິ່ງຍ່າງໄປປ່າໄປດົງແບບບໍ່ມີໝວກແດ່ຈັກໜ້ອຍນີ້ ປູ້ຍ ຍັງແສບບີໆເລີຍເນາະພີ່ນ້ອງເນາະ. ເອົາ ເອົາລະພີ່ນ້ອງ ເປີດພາບມຸມກ້ອງກັນມາຕໍ່ກັນເນາະ. ຄລິບນີ້ກະ ມື້ເຊົ້ານີ້ກະນັ່ງພູດຄຸຍນຳກັນ ສຳລັບທາງອາເຈືອງເນາະ ແລ້ວກະທາງນ້ອງຮັງພູດຄຸຍນຳກັນ ແລະກະພີ່ກັບນ້ອງເນາະ. ຄລິບນີ້ກະມາຕໍ່ນຳກັນອີກເນາະ ເພາະວ່າມື້ອື່ນອາດຈະໄດ້ເລີ່ມວຽກເລີ່ມງານເນາະ ເພາະວ່າການເດີນທາງໄປມານີ້ມັນກະໄກແດ່ຈັກໜ້ອຍນະພີ່ນ້ອງເອີຍ. ໝ່ອງທີ່ທາງຈະບຸກເບີກໄຮ່ຂອງທາງອາເຈືອງເນາະພີ່ນ້ອງເນາະ. ດຽວພູດຄຸຍນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ມື້ນີ້ກະເພີ່ມເຕີມແດ່ກະ ພໍດີວ່າທາງພໍ່ນ້ອງເປວນີ້ຊິມອບເງິນໃຫ້ທາງນ້ອງຮັງກ່ອນເນາະພີ່ນ້ອງເນາະ. ຈຳນວນ 600,000 ກີບພີ່ນ້ອງເນາະ ເປັນເງິນຂອງທາງພະອາຈານເນາະ ຫຼືວ່າທາງຫຼວງຕາທີ່ຈະຊົດຊ່ອຍບຸກເບີກ ທີ່ຈະກະກຽມປູກເຂົ້າໃຫ້ທາງອາເຈືອງນີ້ແຫຼະພີ່ນ້ອງເນາະ. ເງິນຈຳນວນນີ້ກະທາງອາຈານວ່າມອບໃຫ້ເປັນເງິນສົດ ເອົາເພື່ອໄວ້ເຕີມນ້ຳມັນ ເວລາເດີນໄປມານະພີ່ນ້ອງເນາະ. ເພາະວ່າເພື່ອວຽກໂຕນີ້ຊິແລ້ວນີ້ກະ ໂອ້ ພີ່ນ້ອງເອີຍ ກະຊິນ້ຳມັນເບິດຫຼາຍລິດເຕີບຢູ່ເດ້ເນາະ. ຖ້າຊິໃຫ້ຍ່າງ ໂອ້ ເອົາເລື່ອງຢູ່ພີ່ນ້ອງເອີຍ ໄປແຕ່ເຊົ້າທ່ຽງພຸ້ນບໍ່ຈັກຊິຮອດເນາະ. ກໍເລີຍວ່າ ເອົາ ແຫຼະພີ່ນ້ອງເນາະ ທາງອາຈານກໍເລີຍຈະນຳເງິນນີ້ໃຫ້ທາງບ່າວຊຽງໄດ້ມອບສົ່ງຕໍ່ໃຫ້ທາງອາເຈືອງ ເພື່ອວຽກໃຫ້ທາງນ້ອງເພິ່ນນັ້ນແຫຼະພີ່ນ້ອງເອີຍ. ກັບໜຶ່ງມາກະຫຼັກໆເລີຍກະແມ່ນທາງອາຈານສົ່ງເສີມຫັ້ນແຫຼະພີ່ນ້ອງເນາະ ສົ່ງເສີມທາງຄອບຄົວ ຢາກໃຫ້ມີຢູ່ມີກິນມີໃຊ້ ໃຫ້ປະຄັບປະຄອງ ໃຫ້ຮັກແພງກັນ ເພື່ອອະນາຄົດຊີວິດສອງຜົວເມຍ ຫຼືວ່າລູກເຕົ້າ ອະນາຄົດໃຫ້ມີຊີວິດທີ່ດີຂຶ້ນເນາະ. ອັນນີ້ກໍທາງຈຸດປະສົງຂອງທາງອາຈານເນາະພີ່ນ້ອງ ແຕ່ລະເຂດແຕ່ລະບ້ານແຕ່ເພິ່ນຊ່ອຍທີ່ຜ່ານມາ ມື້ນີ້ກໍຖືວ່າເປັນອີກເຂດໜຶ່ງເນາະ ເພິ່ນຈະໄດ້ສ້າງພື້ນຖານໃຫ້ທາງຄອບຄົວຂອງທາງອາເຈືອງເນາະພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ດຽວຖາມທາງນ້ອງຮັງກ່ອນ ເປັນຈັ່ງໃດມື້ນີ້ເນາະ ຄືໄປລີ້ຢູ່ໃນ ນອນຢູ່ໃນຫ້ອງນ້ຳພຸ້ນພີ່ນ້ອງເອີຍ. ໂອ້ ຕອນທີແລກນຶກວ່ານ້ອງໆເພິ່ນພາກັນເວົ້າຫຼິ້ນເດ້ພີ່ນ້ອງ ບໍ່ແມ່ນເນາະ ກາງຄືນນີ້ກໍໄປນອນໄດ້ທາງອາເຈືອງກະ. ເອົາ ແຫຼະພີ່ນ້ອງ ໂພດແດະເນາະ ມັນຮ້ອນແຮງ. ເປັນຈັ່ງໃດເກາະ ຈະອາບນ້ຳບໍ່ ຫຼືວ່ານອນ? ໂດຍ ສະບາຍດີ. ຮະ? ອາບນ້ຳ. ອາບນ້ຳແລ້ວກໍນອນເລີຍ? ໂດຍ. ຄັກແລ້ວອັນນີ້ ແດດແຮງ. ໂອ້ ເອົາສາໜີບມາໄມ້ໃຫ້ບ່າວຊຽງແດ່ ເສື້ອປຽກບໍ່? ໂດຍ. ເອົາ ໄດ້ຢູ່ດອກຊະ. ອໍ ອາບແບບເສື້ອປຽກແບບນີ້ເລີຍນີ້ເນາະ. ໂດຍ. ອັນນີ້ຄືຄັນຊິເວົ້າກັບປ້ອງກັນແບບວ່າມັນຮ້ອນເນາະ. ໂດຍ. ມັນຮ້ອນແຮງພີ່ນ້ອງເອີຍ. ຮ້ອນແຮງ. ໄດ້ເຂົ້າໄປອາບແບບເສື້ອຜ້ານີ້ ພໍໄດ້ໃຫ້ມັນເຢັນໃນຕົນຮ່າງກາຍເນາະ. ໂດຍ. ນີ້ທາງນີ້ເດ້ສະ ເປັນຈັ່ງໃດນີ້ ນອນແຕ່ເຫິງແລ້ວ? ໂດຍ ນອນແຕ່ເຫິງ. ນອນຄາຈິເລີຍນີ້ເນາະ. ໂດຍ. ອັນ ໃສສະ ທາງອາເຈືອງເຮົາໄປໃສລະ? ໄປດຳນາ. ຫາປາບໍ່? ໂດຍ. ໄປແຕ່ເຫິງແລ້ວບໍ່ເນາະ? ໄປແຕ່ເຫິງແລ້ວລະໄປ. ໄປແຕ່ເກົ່າກໍໄດ້ຢູ່ບໍ່? ບໍ່ໄດ້. ຮະ? ໄດ້ສອງສາມໂຕ. ໄດ້ຫຼາຍຢູ່ບໍ່? ບໍ່. ໄກຢູ່ບໍ່ໝ່ອງລາວໄປນະ? ໄກລະ ຢູ່ບ້ານກະດັບລະ. ບ້ານກະດັບ? ໂດຍ. ກະດັບໃນພຸ້ນບໍ່? ໂດຍ. ກະດັບມີນ້ຳ ຈຶ່ງໄປນ້ຳເຊ. ໝ່ອງລາວໄປອັນດຳນີ້ນ້ຳເຊບໍ່? ໂດຍ. ເອົາ ຄັນນ້ຳເຊມັນກໍຂຶ້ນໄປພຸ້ນແລ້ວ ທາງບ້ານຫ້ວຍສານພຸ້ນແລ້ວວະ. ໂດຍ. ໄກຢູ່ເດ້. ໄກແຫຼະ. ເຈົ້າວ່າບ້ານໝ່ອງເຂົາບໍ່ບຸນບ້ານປ່າໄປຫັ້ນບໍ່ຈັກ? ບ້ານນັ້ນແຫຼະ. ເຂົາວ່າຍາວໄປນະ. ໂອ້ ນ້ຳມັນຊິບໍ່ເບິດຫຼາຍລິດແລ້ວບໍ່? ຄັນໄປພຸ້ນນະ ຈັກ ບໍ່ຄຸ້ມຄ່າປາດອກ ໄກເດ້ ເຂົ້າໄປໃນພຸ້ນນະ. ເອົາ ຫາຢູ່ຫາກິນເນາະ ດີລະ. ໂດຍ. ໃຜກໍບໍ່ໄປຫາຫຍັງຢູ່ພີ່ນ້ອງ ນອນນັ່ງຖ້າແຕ່ຢູ່ເຮືອນນີ້ ຫ້ວຍ ທ້ອງຮ້ອງມາບັດ ຫິວເຂົ້າເດ້ ມີຫຍັງຊິວ່າ ຊິວ່າບໍ່ເອົາໄດ້ແບບນີ້ເນາະ. ໂດຍ. ໃສນະ ພາໄປເບິ່ງໃນໝ່ອງອັນຫ້ອງນ້ຳນະ ນອນແບບໃດນະ? ຢູ່ນີ້ບໍ່ໄດ້ແຫຼະ ມັນຮ້ອນ ເນາະ. ອໍ ໃສກໍ ໂອ້ ແມ່ນອີ່ຫຼີ ໂອ້ ໃສມີແຕ່ສາດນີ້ບໍ່? ໂດຍ. ຫ້ວຍ ເອົາໝອນມາໃສ່ໂລດ ເປັນຫຍັງ? ນີ້ບໍ່ ນອນຢູ່ນີ້ບໍ່ ກິນນີ້ນະ? ໂດຍ. ພໍເຂົ້າມາໃນນີ້ມັນເຢັນແຮງເນາະ. ເຢັນ. 38 ອົງສາພີ່ນ້ອງ ຕອນນີ້ນີ້ ຮ້ອນຢ່າງແຮງເລີຍ. ເຈົ້າກໍເອົານ້ຳລ້າງ ແລ້ວກໍນັ່ງເນາະ. ໂດຍ. ໄດ້ຢູ່. ຄັນນັ່ງຢູ່ພຸ້ນນີ້ກໍເຢັນແຕ່ຊ່ວງຕອນເຊົ້າ. ໂດຍ. ສ່ວນນີ້ຕອນທ່ຽງນີ້ກໍຢູ່ບໍ່ໄດ້ແຫຼະຮະ. ຕອນທ່ຽງນີ້ບໍ່ໄຫວເນາະ. ໂດຍ. ມັນຮ້ອນແຮງພີ່ນ້ອງ ແລ້ວກໍບວກກັບບໍ່ໄດ້ລົມເລີຍນີ້ ເບິ່ງນີ້ ສະຫງັດເລີຍ ມ້ອຍສະມີຢູ່. ເອົາ ມາຫຍັງດອກໄຟນັ້ນນະ ເຈືອງຕອງມາເອງບໍ່? ໂດຍ. ເອົ້າ ຢູ່ເທິງເພິ່ນມັນແຍ່ອອກມາພີ້ ມັນບໍ່ຮຸ່ງຄັກຊັ້ນບໍ່? ໂດຍ ບໍ່ຮຸ່ງຄັກ. ອໍ ກໍເລີຍອັນນ່າ ຕໍ່ກ໋ອກນະ ເອົາມາເສີມ ອັນຕໍ່ຫຼອດເອົາມາເສີມອີກຫຼອດໜຶ່ງເນາະ. ໂດຍ. ໄປນັ່ງຕຽງພຸ້ນກ່ອນກໍໄດ້ຊະ. ໂອ້ ພີ່ນ້ອງ ຂະໜາດຢືນນີ້ຍັງແສບບີໆ ຂອງປູກຂອງຝັງນີ້ຫ່ຽວຕາຍເບິດແລ້ວນີ້ເນາະ. ໂດຍ. ຄັນວ່າມັນຕົກລົງແດ່ຈັກເລັກຈັກນ້ອຍກໍຊິເຢັນຢູ່ດອກພີ່ນ້ອງ ມັນບໍ່ຕົກເລີຍ. ຝົນອາກາດກໍ ນີ້ໄດ້ ບໍ່ມີສາດບໍ່ນ້ອງຮັງ? ນັ່ງລຸ່ມພີ້ເປັນຫຍັງ? ນັ່ງກໍໄດ້ ເພາະວ່າຊິນັ່ງນຳນີ້ນະ. ດຽວແປັບໜຶ່ງພີ່ນ້ອງ ຫາແນວອັນນີ້ກ່ອນ. ໂອ້ ມັນຫຍັງນີ້ ທອງຄຳບໍ່ນີ້? ໂສ້ເນາະ. ໂອ້ຍ ເອົາ ເອົານີ້ລອບເຕັງໄວ້ກ່ອນ ດຽວລົມພັດມາມັນຊິຫງາຍທ້ອງເດ້ພີ່ນ້ອງເອີຍ. ທາງປາຫຼັກນ້ອຍກໍນອນ ກາງຄືນມານີ້ລາວໄຫ້ບໍ່? ບໍ່ ນອນ. ບໍ່ໄດ້ໄຫ້ບໍ່? ໂດຍ. ອ່ະ ເບິ່ງເດີຊະ ພີ່ນ້ອງເອີຍ ທາງອາເຈືອງກໍບໍ່ຢູ່ເນາະ ໄປດຳນ້ຳ ຫຼືວ່າໄປຫາປາພີ່ນ້ອງເອີຍ. ເອົາຫຍັງເກາະໃສ່ນີ້ກໍແມ່ນຊີ້ແຫຼະເນາະ. ໂດຍ. ເປັນຍິງ ພໍ ແຕ່ວ່າອາກາດຮ້ອນໄປຊີ້ ລຳນີ້ກໍຄັກຢູ່ ຄືຍາມໜາວຢູ່. ຄັນຝົນຕົກລົງແດ່ກໍຊິໄຄຢູ່ດອກພີ່ນ້ອງ ມັນພໍເຢັນແດ່ ມັນຮ້ອນແຮງຢູ່ດອກ ຄືໄຫຼຄາຍ້ອຍ. ຮ້ອນຫຼາຍກໍຕາຈົນໂປຈົນວ່າແສບບີໆເບິດເລີຍ. ໂອ້ ລະວັງເດີ ຕື່ນແລ້ວເດ້ຮະ. ຄ່ອຍກໍໄດ້ຮະ ຈັກໜ້ອຍຕື່ນແລ້ວໂລດສະດຸ້ງຕົກປຸໄດ້ ບໍ່ແຮງແຫຼະ. ທາງນ້ອງອອນນີ້ກໍສວນມັນລາວແລ້ວລະບໍ່ນ້ອງ? ແລ້ວ. ຖາງແລ້ວແລ້ວເນາະ. ໂດຍ. ໂອ້ ລຸຍທາງນັ້ນບາດນີ້ເນາະ. ໂດຍ ລາວຈັກຍັງ ລາວໄປຫາ ຫາກິນບໍ່? ໂດຍ. ຫາເຄື່ອງຂອງມາຂາຍເນາະ. ໂດຍ. ສູ້ຕະຫຼອດທາງນັ້ນກະພີ່ນ້ອງເອີຍເນາະ. ຄັນບໍ່ເຮັດກະແມ່ນບໍ່ໄດ້ ອັນນັ້ນກະຄັນບໍ່ສ້າງ ຄັນບໍ່ຫາ ຍອມຮັບລາວຢູ່ພີ່ນ້ອງເອີຍເນາະ. ອັນນີ້ຂະໜາດຍັງວ່າໄລຍະໜຶ່ງ ຫຼືວ່າທີ່ຜ່ານມາແຫຼະເນາະ ອັນນີ້ຍັງວ່າມີຜູ້ໃຫຍ່ອຸ້ມຊູຢູ່ເດ້ພີ່ນ້ອງ ແຕ່ຄືບໍ່ມີຫຍັງເລີຍນີ້ຍັງພໍແຮງແຫຼະ. ເລື່ອງເຂົ້ານ້ຳນີ້ຍັງຫຼັກໆເລີຍແຫຼະ ໂຕນີ້ແຫຼະ ຖ້າມີເຂົ້ານ້ຳມັນກະຊິໄຄແດ່ ເພາະວ່າລູກນ້ອຍລາວນະມັນຫຼາຍເນາະ. ໂດຍ. ບໍ່ມີເຂົ້າກິນນີ້ພໍແຮງພີ່ນ້ອງເອີຍ. ໄປບໍ່ເຈົ້າ ມື້ອື່ນກະໄປເບິ່ງບໍ່? ໄປ. ຮະ? ເຮົາຢາກໄປ. ໄປເບິ່ງບໍ່? ໂດຍ. ໄປກໍໄປຊ່ວງເຊົ້າໆເນາະ. ໂດຍ ໄປຊ່ວງເຊົ້າ ເພາະວ່າຖ້າໄປສວຍນີ້ຢ້ານພະນັກຫັ້ນແຫຼະ ມັນຮ້ອນແດດເນາະ. ໂດຍ. ໄປຕອນເຊົ້າໆນັ້ນໄດ້ຢູ່. ໄປຂີ່ລົດຈັກໄປເນາະ. ໂດຍ. ເຮັດແນວໃດຊະ ຄືວ່າລົດຄັນນີ້ບັດ ຄັນວ່າເຈົ້າໄປເຈົ້າຊິນັ່ງໄດ້ຢູ່ບໍ່ຊະ? ໄດ້. ຮະ? ໄດ້. ແຕ່ເກົ່າກໍຂີ່ກັນໄປຄັນນີ້ຢູ່ບໍ່? ໂດຍ. ເພາະວ່າຢ້ານອອກໄປແຕ່ເຊົ້າ ແລ້ວລາງເທື່ອບໍ່ຊຽງວ່າຊິມາເອົາລົດທາງອາເຈືອງເອົາໄວ້ນະພີ່ນ້ອງ. ເພາະວ່າມື້ນີ້ຖ້າວ່າເລີ່ມເລີຍກໍແມ່ນຊ່ວງບ່າຍໂມງນີ້ກໍແລ້ວແຫຼະເນາະ. ໂດຍ. ບໍ່ໄດ້ເຫິງດອກ ເຂົາເຈົ້າເອົາລົດນຳກັນສາມຄົນນັ້ນນະພີ່ນ້ອງ ມັນບໍ່ຍາກດອກ. ແຕ່ວ່າມັນຍາກຕົງທີ່ວ່າມັນອອກໄປນີ້ແຫຼະ ບໍ່ຊຽງຊິເອົາລົດນ້ອງເພິ່ນໄວ້ກ່ອນ. ຟັງເບິ່ງຊ່ວງແລງພຸ້ນແຫຼະ ດຽວຊິມາເອົາໄວ້. ຮ້ອນແຮງພີ່ນ້ອງ. ເອົາ ຊະເນາະ ມີແຕ່ວ່າ ເອົາ ດຽວບໍ່ຊຽງຊິມອບເງິນໃຫ້ທາງນ້ອງຮັງກໍໄດ້ພີ່ນ້ອງ. ຕອນທີແລກວ່າຊິໃຫ້ທາງອາເຈືອງ ບັດອາເຈືອງບໍ່ຢູ່ ໃຫ້ທາງເມຍນີ້ແຫຼະເນາະ. ສ່ວນຫຼາຍກໍເມຍເປັນຄົນເກັບເນາະ. ມັນຈັ່ງດີພີ່ນ້ອງເອີຍ ບໍ່ແມ່ນວ່າເວົ້າເຂົ້າຂ້າງຕົວເອງດອກພີ່ນ້ອງເອີຍ. ເອີຍ ບໍ່ແມ່ນວ່າເວົ້າເຂົ້າຂ້າງເດ້ເນາະ. ເອົາ ເຂົ້າຂ້າງກໍໄດ້ພີ່ນ້ອງ ເພາະວ່າສ່ວນຫຼາຍເຮົາກໍເອົາເມຍເປັນຫຼັກຢູ່ແລ້ວພີ່ນ້ອງເນາະ ມັນຈັ່ງຄ້ຳຄູນ ມັນຈັ່ງບໍ່ຜິດບໍ່ຖຽງກັນ. ຖ້າວ່າເອົາເຮົາເປັນໃຫຍ່ນະ ມັນບໍ່ຖືກບໍ່ຕ້ອງ ມັນມີແຕ່ເລື່ອງແຕ່ລາວພີ່ນ້ອງເອີຍ. ແບບຄືທາງອາເຈືອງນ້ອງຮັງນັ້ນກໍຖືກຕ້ອງແລ້ວ ເພາະວ່າບໍ່ຊຽງກໍເປັນແບບດຽວກັນ. ຖ້າວ່າມີກໍມີແຕ່ຢາກໃຫ້ເມຍເປັນຄົນເກັບໄວ້ ຖ້າວ່າເວລາຈຳເປັນຫຍັງກໍເຮົາຈັ່ງເອົາເນາະ ຂໍເອົາ ພີ່ນ້ອງເອີຍ ເນາະ. ເອົາ ມີແຕ່ວ່າເງິນຈຳນວນ ໜຶ່ງ ສອງ ສາມ ສີ່ ຫ້າ 6 ແສນ ເງິນຈຳນວນ 600,000 ກີບນີ້ ທາງອາຈານເດີ ທາງຫຼວງຕາ ເພິ່ນໃຫ້ມອບໄວ້ໃຫ້ເຈົ້າ ແຕ່ວ່າກະເອົາໄວ້ເຕີມນ້ຳມັນຫັ້ນແຫຼະເດີນ້ອງຮັງເດີ. ຟັງໄດ້ຈັກໜ້ອຍ ບໍ່ວ່າຜິດກັນອີກໄດ໋. ໂດຍ. ຄືອາຈານນີ້ເອົາມາມອບໃຫ້ນີ້ ໃຫ້ເວລາວຽກໂຕນີ້ແຫຼະ ວຽກອັນວ່າຊິບຸກເບີກມື້ອື່ນນີ້ ເອົາເຕີມໃສ່ນ້ຳມັນ. ໂດຍ. ເຕີມໃສ່ນ້ຳມັນລົດຈັກນີ້ ໄປທ່ຽວໄປມາໄດ້ ໃຫ້ວຽກໂຕນີ້ໃຫ້ມັນແລ້ວນະ. ໂດຍ. ບໍ່ຢາກໃຫ້ຂັດຂ້ອງ ຢາກໃຫ້ມີກຳລັງໃຈເນາະ ໃນຕໍ່ທີ່ວຽກການງານຫັ້ນແຫຼະພີ່ນ້ອງເອີຍ. ມີແຕ່ວ່າກະ ເອົາ ນົບມືເອົານ້ອງຮັງເດີ. ໂດຍ ຂອບໃຈເດີ. ເອົາ ທາງເງິນຫຼວງຕາພີ່ນ້ອງເອີຍ ຈຳນວນ 600,000 ກີບ ເອົາໄວ້ເຕີມນ້ຳມັນ 100,000 ທີ່ເຫຼືອກໍເກັບໄວ້ເນາະ. ໂດຍ. ເວລາຈຳເປັນ ເຈົ້າກໍໃຊ້ເງິນເປັນຢູ່ບໍ່? ເປັນ. ຮະ? ເປັນ. ໃບຫຍັງອັນນີ້ນະ? ໃບແສນ. ແມ່ນບໍ່ ໃບແສນ? ໃບແສນ. ເບິດນີ້ເທົ່າໃດຊະ? ເອົາ ຖ້າມັນຊິປິວນີ້ເດ້ຫະ ເທົ່າໃດເອົາ? 600,000. 600,000. ໂດຍ. ບໍ່ແມ່ນ 700,000 ບໍ່? 600,000. ເອົາ ລາວບໍ່ໄດ້ຮຽນໜັງສື ແຕ່ວ່າເປັນຄົນແບບຊື່ໆຕົງໆນະພີ່ນ້ອງເອີຍເນາະ. ອັນນີ້ກະ ແຕ່ວ່າເວລາເຈົ້າໄປຊື້ແນວຢູ່ແນວກິນຈັ່ງຊີ້ນີ້ ເຈົ້າກະໄປເລື້ອຍຢູ່ບໍ່? ໂດຍ. ຈັກຢູ່ເງິນທອງເງິນອອກເງິນເຂົ້າກະເນາະ. ໂດຍ. ໃຄຢູ່ຊະ ບິດແດ່ ຊິຕື່ນນະ. ນີ້ລະ ບາດນີ້ເກັບໄວ້ ຈັ່ງເທື່ອນີ້ແຫຼະ ຄົນນ້ອຍໃນທ້ອງນຳເນາະ. ໂດຍ. ນອນຢູ່ຫ້ອງນ້ຳແຫຼະ ເຮົາຢູ່ນີ້ກໍຫາຍໃຈບໍ່ອອກຕອນນັ້ນ. ຕື່ນແຫຼະ. ນີ້ ເອີຍ ຕອນທ່ຽງໆນັ້ນ ນອນ ອັນນັ່ງຢູ່ນີ້ບັດຫາຍໃຈບໍ່ອອກ. ໂດຍ. ມັນຮ້ອນເນາະ. ຮ້ອນແຫຼະ. ເຮົານອນທີ່ນັ້ນ. ແມ່ນຫຍັງ? ນີ້ໃດ ມາ ຕື່ນ ອາບນ້ຳບໍ່? ໄປອາບນ້ຳໄປ ຫຼິ້ນນ້ຳສົງການ. ໃກ້ແລ້ວພີ່ນ້ອງເນາະ ໃກ້ຊິຮອດສົງການແລ້ວ ປີໃໝ່ລາວ. ໂອ້ຍ ບາດນີ້ຄືວ່າມີລົມມາແດ່ບາດນີ້. ໂດຍ. ໂອ້ ເປັນນຳພະລັກນ້ອຍຕື່ນມາຈັກເນາະ. ໂອ້ ພາຍຸ ພາຍຸ ລົມມົງຄຸດມາຈັກອັນນີ້. ມາບາດດຽວອັນນີ້ເນາະ. ໂອ້ຍ ພາຍຸລະດູຮ້ອນນີ້ ລະວັງໄດ໋ນີ້. ອໍ ໂຕ ແມ່ອາຍຮ້ອນມັນນະ ມັນພັດມານະ ແສບຮ້ອນຄວັນຕວດເລີຍ. ຕື່ນແລ້ວບາດນີ້ເນາະ. ໂອ້ຍ ຢ່າໄປດິ້ນແລ້ວ ມັນຊິແທງອັນນັ້ນເດ້ຫາ. ເອົາ ເກັບແມ່ ມັນຊິແທງປາກໄດ໋ ຈົບເລີຍ. ເກັບ ເກັບ ບໍ່ໃຫ້ດິ້ນແບບນີ້ເນາະ. ໃຊ້ຂະໜົມນະເບິດລະບໍ່? ມື້ເຊົ້ານີ້ເບິດແລ້ວ. ໝົດພໍລາວກິນ. ພໍກິນ. ໂດຍ. ພໍແລ້ວຊັ້ນ ພໍກິນມັນກໍເບິດແລ້ວເນາະ. ໂດຍ. ບໍ່ເກັບໄວ້ໃຫ້ລູກເລີຍເນາະ. ໂດຍ ກິນໝົດ. ພໍກິນໝົດເລີຍ ເຫຼືອແຕ່ຖົງບາດນີ້. ເອົາ ເອົາ ມີແຕ່ຖົງນີ້ແຫຼະ ລຸງກໍບໍ່ໄດ້ຊື້ມາໃຫ້ຄັບ. ນັ້ນແຫຼະ ມື້ກິນມື້ບໍ່ກິນຫັ້ນແຫຼະເນາະ ກິນຊຸມື້ຫຼາຍມັນຊິເປັນຫວັດເປັນໄອ. ເປັນຫວັດ. ມັນຊິ ດຽວເປັນຫຍັງມາມັນຊິຍາກພີ່ນ້ອງເອີຍ. ລຸກຢືນໄດ້ລະບໍ່ນີ້? ຢືນ ຢືນ ຕັ້ງໄຂ່. ມາພີ້ມາ ມານັ່ງພີ້ມາ. ຫິວແລ້ວບໍ່ນີ້? ຍັງບໍ່? ຍັງ. ໂອ້ຍ ບໍ່ກ້າເດ້ ບາດນີ້ກິນດອກລາເບເລີນີ້ ບໍ່ໄດ້ນີ້. ໂດຍ. ບົບຫອມຊ້ຳ. ເອົາໃຫ້ລາວນັ່ງກ່ອນກໍໄດ້ນະ. ນອນຕໍ່ບໍ່? ເອົາ ຊະເນາະ ມີແຕ່ວ່າ ດຽວນ້ອງຮັງຝາກຂອບອົກຂອບໃຈເນາະ ອວຍພອນອວຍໄຊໃຫ້ທາງຫຼວງປູ່ແດ່ເດີ. ໂດຍ. ໃຫ້ເພິ່ນໄດ້ຮັບໄດ້ຮູ້ແດ່ເນາະ. ມາລູກມາ ມາພີ້ມາ. ໜຶ່ງ ໜຶ່ງ ສອງ ເອີຍຢາ ອາຢາ ອາຢາ ອຸດອນ. ຂອບຄຸນ ຂອບຄຸນທາງ ນີ້ແມ່ນຈະເຮັດຫຍັງ? ຫຍັງ? ລຸງຕາ ລຸງຕາ ຂໍໃຫ້ລຸງຕາຢູ່ດີມີແຮງ ຂໍໃຫ້ ນົບມື ນົບມື ອາຍຸໝັ້ນຂວັນຍືນເດີ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ເທວະດາຮັກແພງເດີ ສາທຸ. ຂອບຄຸນທາງ FC ສູ່ຄູ່ສູ່ຄົນ ແລະກະຂອບຄຸນທາງເບົາສຽງນຳ ຂໍໃຫ້ຢູ່ດີມີແຮງ ຂໍໃຫ້ເທວະດາຮັກແພງເດີ ແຕ່ນີ້ຕໍ່ໄປ ສາທຸ. ເອົາ ເຫັນບໍ່ແມ່ເຈົ້າເວົ້າຫຍັງກີ້ນີ້ນະ? ຍິ້ມ ໂອ້ຍ ຍິ້ມ ຄືຊິປຽກໆບໍ່? ປຽກຈາກຊີ້ນເຈົ້າບໍ່? ໂດຍ ປຽກ. ອໍ ນຶກວ່າລາວຍ່ຽວນະເນາະ. ເອົາຫັ້ນແຫຼະ ເກັບໄວ້ບາດນີ້ເດີນ້ອງຮັງເດີ. ໂດຍ. ເອົາໄວ້ອັນນັ້ນເຕີມນ້ຳມັນເນາະ. ໂດຍ. ດຽວຈະຫັ້ນກໍເກັບໄວ້ ແລະ ເວລາຈຳເປັນ ເວລານັ້ນກໍຖຽງກັນອີກ ບໍ່ເອົາອີກເດ້ໂນ່. ໄປຊະເນາະ ຫັ້ນແຫຼະ ມັນອາກາດແດດຮ້ອນເອົ້າພີ່ນ້ອງ. ດຽວບໍ່ຊຽງກໍຊິເຂົ້າໄປບ້ານແກ້ງໄຄ້ກ່ອນ. ຈົບຈາກນີ້ກໍຊິເຂົ້າໄປບ້ານແກ້ງໄຄ້ກ່ອນ ໄປເບິ່ງທາງນ້ອງສົມໃຈ. ປ້າ ນານແລ້ວ ທາງນັ້ນກໍບໍ່ໄດ້ໄປພີ່ນ້ອງ ນ້ອງສົມໃຈ ຢູ່ກັບແມ່ສອງຄົນເນາະພີ່ນ້ອງເນາະ. ເພາະວ່າຊຽງມີຖົງຍັງຊີບຢູ່ ແຕ່ວ່າຫາກລຸ້ນໄດ້ນີ້ເຂດນີ້ ເພາະວ່າສ່ວນຫຼາຍນະ ເຂົາເຈົ້າບໍ່ຄ່ອຍຢູ່ພີ່ນ້ອງ ບໍ່ຄ່ອຍຢູ່ເຮືອນຊານ ຍາກໆ ເພາະວ່າໄປຮອບນັ້ນກໍບໍ່ຢູ່ ກໍເລີຍບໍ່ໄດ້ເຂົ້າໄປ. ທາງເບິ່ງຮອບນີ້ກໍລຸ້ນນຳກັນອີກເນາະພີ່ນ້ອງເນາະ. ຢ້ຽມຢາມທາງນ້ອງສົມໃຈ ໜັກຢູ່ເຂດນັ້ນກັນເນາະ. ເອົາ ສະບາຍດີທາງອັນພີ່ນ້ອງກ່ອນ ນ້ອງຮັງເດີ. ໂດຍ ສະບາຍດີ. ໄດ້ ຂໍໄມນະ ໄປກໍເລີຍ ມາໃໝ່ເດີ ໄປແລ້ວ. ອຶບ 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 ເນາະ ເອົາ ນອນໃນຫ້ອງນ້ຳອີກບໍ່? ມັນຮ້ອນແຮງເນາະ ເຮັດໄດ້ຊະເນາະ. ໂດຍ. ຕິແຫຼະພີ່ນ້ອງເອີຍ. ຈັກໜ້ອຍອາກາດຮ້ອນແຮງນີ້ກໍເປັນຝືດເປັນຄັນແລະກະຕົນກະໂຕນີ້. ໄປຫັ້ນແຫຼະເນາະ ດຽວພຸ້ນແຫຼະພີ່ນ້ອງເອີຍ ຊ່ວງແລງໆ ຄັນນັ້ນກໍຊິມາເອົາລົດຈັກທາງນ້ອງເພິ່ນໄວ້ ເອົາໄວ້ເພື່ອແລ່ນວຽກງານມື້ອື່ນແຫຼະ ເພາະຄັນນັ້ນກໍບໍ່ຊຽງກໍເຕີມນ້ຳມັນໃສ່ແດ່ ມື້ວານນີ້ກັບມື້ນີ້ນຳ. ນີ້ກໍດຽວໃຫ້ນ້ອງເພິ່ນເຕີມໃສ່ເອງພີ່ນ້ອງເອີຍ. ວຽກງານໂຕນີ້ແຫຼະໃຫ້ມັນແລ້ວ ແລ້ວກໍຈັ່ງວ່າຈັ່ງຄຸຍນຳກັນບາດນີ້ພີ່ນ້ອງເນາະ. ອັນນີ້ເຮົາກະເຮັດວຽກເຮັດງານເນາະ ໃນນາມຕາງໜ້າ ໃນນາມສະພານບຸນເນາະ ຊົດຊ່ອຍໃນນາມຈາກທາງສະພານບຸນພີ່ນ້ອງເນາະ. ເພິ່ນມອບໜ້າທີ່ໃຫ້ແບບໃດ ເຮົາກະຈັດແຈງຕາມທີ່ເພິ່ນບອກແນະນຳມາເນາະ. ເພາະວ່າທຸກເຄສ ທຸກຄອບຄົວທີ່ເຮົາຊົດຊ່ອຍເນາະ ບໍ່ວ່າຊິເປັນທາງສະພານບຸນ ຫຼືວ່າທາງທີມງານ ແລ້ວກະທາງຜູ້ໃຫຍ່ໃຈບຸນ ແລ້ວກະທາງ FC ເນາະ ທີ່ຕິດຕາມໄປຮັບຊົມ ທີ່ເບິ່ງນຳກັນແຕ່ໃດມາເນາະ ພີ່ນ້ອງເນາະ. ກະທີ່ຕິດຕາມນີ້ກະຈະຮູ້ກັນດີເນາະ ພີ່ນ້ອງເນາະ. ເພາະວ່າຢາກໃຫ້ມີຄອບຄົວ ແຕ່ລະຄອບຄົວນີ້ຢູ່ດີກິນດີ ຢູ່ສຸກສະບາຍເນາະ ເພື່ອປະຄັບປະຄອງໃຫ້ຊີວິດທີ່ດີ ຫຼັງຈາກນັ້ນເຮົາກະປ່ອຍບາດນີ້ພີ່ນ້ອງເນາະ ເຮົາກໍຈະບໍ່ໄດ້ຕິດຕາມນານໆທີ ແຕ່ວ່າອັນນີ້ກໍທາງເຄສນີ້ກໍເຮົາກໍຕິດຕາມຫ່າງໆ ນອກຈາກມີວຽກມາ ແລ້ວເຮົາກໍຈັ່ງມາຕິດຕາມວຽກງານຄືເກົ່ານະພີ່ນ້ອງເນາະ. ເພາະວ່າເຊິ່ງກໍເຄີຍແຈ້ງພີ່ແຈ້ງນ້ອງຢູ່ວ່າ ຖ້າບໍ່ມີວຽກກໍນານໆທີຊິເຂົ້າມາຢ້ຽມມາຢາມ. ອັນນີ້ກໍນັ້ນແຫຼະພີ່ນ້ອງເນາະ. ເພາະວ່າທາງພີ່ນ້ອງຍັງຫຼົງຮັກທາງນ້ອງນີ້ແຫຼະພີ່ນ້ອງ ທາງນ້ອງອີຄິວຊັງເນາະ ທາງນ້ອງພະລັກ ກໍເລີຍເຂົ້າມາອັບເດດໃຫ້ພີ່ນ້ອງຕິດຕາມເບິ່ງນຳກັນເລື້ອຍໆເນາະພີ່ນ້ອງເນາະ. ເອົາ ແລ້ວກໍຈັ່ງໃດກໍຝາກພີ່ຝາກນ້ອງຕິດຕາມຜົນງານມື້ອື່ນນຳນີ້ເດີພີ່ນ້ອງເດີເນາະ ເປັນກຳລັງໃຈທາງພໍ່ນ້ອງເປວແດ່ພີ່ນ້ອງເນາະ. ຢ້ານໄດ້ບຸກນຳກັນ ແດດຮ້ອນເອົ້າແລ້ວ ມື້ອື່ນນີ້ພີ່ນ້ອງເອີຍ ບຸກໄຖເບີກທີ່ດິນຂອງທາງອາເຈືອງເນາະພີ່ນ້ອງເນາະ. ມູນຄ່າ 5 ລ້ານກີບ ດຽວເບິ່ງນຳກັນວ່າຊິກວ້າງຊິຍາວສ່ຳໃດເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນ ຕິດຕາມເບິ່ງນຳກັນອີກເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.